ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ຂ່າວເຊົ້າອາລຸນວັນໃໝ່ ປະຈຳວັນອັງຄານທີ 13 ພຶດສະພາ 2025. ຮັບໜ້າທີ່ລາຍງານຂ່າວໃນມື້ນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ແລະ ຂ້າພະເຈົ້າ ສຸດທິກຽດ ທະວີສຸກ. ທ່ານຜູ້ຊົມທີ່ເຄົາລົບ, ໃນຂ່າວເຊົ້າທຸກໆມື້ ພວກເຮົາກໍຈະມີຂ່າວຕ່າງໆທີ່ໜ້າສົນໃຈມານຳສະເໜີ ແລະ ໃນຊ່ວງນີ້ກໍເປັນ ເຈົ້າ ຊ່ວງທີ່ອາກາດປ່ຽນແປງ. ແມ່ນເຈົ້າ ສຸລິວັນ, ລັກສະນະທີ່ວ່າບາງມື້ກໍຝົນ ບາງມື້ກໍແດດເນາະ ເຮັດໃຫ້ສຸຂະພາບບາງຄົນນີ້ ໂດຍສະເພາະແມ່ນຜູ້ເຖົ້າ ແລະ ເດັກນ້ອຍ ເຈົ້າ ໄດ້ຮັບຜົນກະທົບ ບາງທີເປັນໄຂ້ເປັນຫວັດ. ຈັ່ງໃດກໍທາງທີມຂ່າວໂທລະພາບແຫ່ງຊາດລາວຂອງພວກເຮົາກໍເປັນຫ່ວງເປັນໃຍຕໍ່ບັນດາທ່ານ ໃນເມື່ອວ່າບໍ່ສະບາຍກໍໃຫ້ຮີບຮ້ອນໄປຫາໝໍ ເຈົ້າ ຢ່າໄປຊື້ຢາມາກິນເອງ ເພື່ອຈະໄດ້ຢູ່ພາຍໃຕ້ການດູແລຂອງແພດໝໍ. ເຈົ້າ ເຈົ້າ. ທ່ານຜູ້ຊົມທີ່ເຄົາລົບ, ວຽກງານທຳອິດນີ້ມາເບິ່ງທີ່ທ່ານລັດຖະມົນຕີກະຊວງສາທາລະນະສຸກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄະນະຜູ້ແທນຂອງສາທາລະນະລັດປະຊາຊົນຈີນ ໄດ້ຮ່ວມກັນປູກຕົ້ນໄມ້ທີ່ລະນຶກ ຢູ່ໂຮງໝໍມະໂຫສົດ ໃນໂອກາດທີ່ທ່ານຮອງປະທານສະພາທີ່ປຶກສາການເມືອງແຫ່ງຊາດຈີນ ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ. ໃນຕອນເຊົ້າຂອງວັນທີ 10 ພຶດສະພາ 2025 ສາດສະດາຈານ ດຣ ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ແລະ ທ່ານ ຫຼຽງ ເຈິນອິງ ຮອງປະທານສະພາທີ່ປຶກສາການເມືອງແຫ່ງຊາດສາທາລະນະລັດປະຊາຊົນຈີນ, ປະທານມູນນິທິຊ່ວຍເຫຼືອເຊິ່ງກັນແລະກັນ ພ້ອມຄະນະ ໄດ້ຮ່ວມກັນປູກຕົ້ນໄມ້ທີ່ໂຮງໝໍມະໂຫສົດ ເພື່ອເປັນທີ່ລະນຶກໄວ້ໃນເຂດໂຮງໝໍດັ່ງກ່າວ, ເຊິ່ງແມ່ນໝາກຜົນຂອງໂຄງການການຮ່ວມມືລະຫວ່າງລາວ ແລະ ຈີນ ທີ່ລັດຖະບານຈີນໄດ້ໃຫ້ການຊ່ວຍເຫຼືອກໍ່ສ້າງຕຶກອາຄານໂຮງໝໍມະໂຫສົດ. ເຊິ່ງການຊ່ວຍເຫຼືອດັ່ງກ່າວເປັນການປະກອບສ່ວນປັບປຸງຄຸນນະພາບທາງການແພດ ແລະ ຍົກລະດັບການບໍລິການທາງດ້ານຄຸນນະພາບໃຫ້ແກ່ປະຊາຊົນນັບມື້ນັບດີຂຶ້ນເປັນກ້າວໆ ແລະ ຍັງເປັນການສ້າງຂະບວນການຕ້ອນຮັບວັນປູກຕົ້ນໄມ້ແຫ່ງຊາດທີ່ຈະມາເຖິງໃນມໍ່ໆນີ້. ໃນໂອກາດດັ່ງກ່າວນີ້, ຄະນະຜູ້ແທນຍັງໄດ້ໃຫ້ກຽດໄປຢ້ຽມຢາມ ແລະ ໃຫ້ກຳລັງໃຈການປະຕິບັດໜ້າທີ່ຂອງແພດໝໍ, ພະຍາບານພະແນກກາຍະບຳບັດ ແລະ ຟື້ນຟູໜ້າທີ່ການ, ພະແນກຕາ ແລະ ພະແນກຫູດັງຄໍຕື່ມອີກ. ພ້ອມດຽວກັນນີ້ກໍມີພິທີສະເຫຼີມສະຫຼອງຜົນສຳເລັດໂຄງການລົບລ້າງການຕາບອດຈາກພະຍາດແກ່ນຕາຂຸ່ນໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການຊ່ວຍເຫຼືອລ້າຈາກມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ GX Foundation ຮົງກົງ ສາທາລະນະລັດປະຊາຊົນຈີນ. ພິທີສະເຫຼີມສະຫຼອງຜົນສຳເລັດໂຄງການລົບລ້າງການຕາບອດຈາກພະຍາດແກ່ນຕາຂຸ່ນ ຈັດຂຶ້ນໃນຕອນແລງວັນທີ 9 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ທ່ານ ຫຼຽງ ເຈິນຢິງ ຮອງປະທານສະພາທີ່ປຶກສາການເມືອງແຫ່ງສາທາລະນະລັດປະຊາຊົນຈີນ, ປະທານມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ຮົງກົງ ສາທາລະນະລັດປະຊາຊົນຈີນ, ມີລັດຖະມົນຕີກະຊວງສາທາລະນະສຸກ, ທ່ານເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ຫຼຽງ ເຈິນຢິງ ປະທານມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ຮົງກົງ ສາທາລະນະລັດປະຊາຊົນຈີນ ມີຄວາມເຫັນວ່າ ມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ໄດ້ສຳເລັດການຈັດຕັ້ງປະຕິບັດໂຄງການລົບລ້າງພະຍາດແກ່ນຕາຂຸ່ນຢູ່ ສປປ ລາວ. ມູນນິທິໄດ້ຈັດພິທີສະເຫຼີມສະຫຼອງຜົນສຳເລັດທີ່ນະຄອນຫຼວງວຽງຈັນ ວັນທີ 9 ພຶດສະພາ ແລະ ໄດ້ຮ່ວມກັບກະຊວງສາທາລະນະສຸກ ປະກາດລົບລ້າງກໍລະນີຄົນເຈັບພະຍາດແກ່ນຕາຂຸ່ນທີ່ຍັງບໍ່ທັນຮັບການປິ່ນປົວຢູ່ນະຄອນຫຼວງວຽງຈັນ, ແຂວງຫຼວງພະບາງ ແລະ ແຂວງຈຳປາສັກ. ນັບແຕ່ເດືອນກັນຍາປີ 2022 ເປັນຕົ້ນມາ, ມູນນິທິໄດ້ສົ່ງທີມການແພດ 10 ຊຸດ ແລະ ພະຍາບານການແພດ 73 ຄົນ, ລວມ 84 ຄົນ ເພື່ອດຳເນີນການກວດຕາໃຫ້ປະຊາຊົນ 6,500 ກວ່າຄົນ, ສຳເລັດການຜ່າຕັດ 5,768 ກໍລະນີ. ຈາກຜົນສຳເລັດດັ່ງກ່າວ ເຮັດໃຫ້ລາວເປັນປະເທດທຳອິດໃນທົ່ວໂລກ ທີ່ມູນນິທິໄດ້ສຳເລັດເປົ້າໝາຍການລົບລ້າງຄົນເຈັບພະຍາດແກ່ນຕາຂຸ່ນ ໂດຍໃຊ້ເວລາໃນການຈັດຕັ້ງປະຕິບັດໂຄງການ 6 ປີ ແລະ ນີ້ກໍເປັນການແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ຈະສືບຕໍ່ນຳກຳລັງໃໝ່ມາສູ່ການລົງເລິກສ້າງຄູ່ຮ່ວມຊະຕາກຳລາວ-ຈີນໃນຍຸກສະໄໝໃໝ່ ໂດຍຜ່ານການຮ່ວມມືໃນຂະແໜງການແພດ ແລະ ສາທາລະນະສຸກ. ທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ ໄດ້ມີຄວາມເຫັນໃນການສະເຫຼີມສະຫຼອງຜົນສຳເລັດໂຄງການລົບລ້າງການຕາບອດຈາກພະຍາດແກ່ນຕາຂຸ່ນຄັ້ງນີ້ວ່າ, ພັກລັດຖະບານຕີລາຄາສູງຕໍ່ການຊ່ວຍເຫຼືອອັນລ້ຳຄ່າຂອງພັກ, ລັດ ແລະ ປະຊາຊົນຈີນໃຫ້ແກ່ລາວ, ໂດຍສະເພາະແມ່ນການຊ່ວຍເຫຼືອອັນໃຫຍ່ຫຼວງຂອງມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ ທີ່ໄດ້ຊ່ວຍເຫຼືອຜ່າຕັດແກ່ນຕາຂຸ່ນໃຫ້ແກ່ປະຊາຊົນລາວເປັນຈຳນວນຫຼາຍກວ່າ 5,000 ກໍລະນີ. ໂຄງການຜ່າຕັດແກ່ນຕາຂຸ່ນໄດ້ເລີ່ມຕົ້ນແຕ່ປີ 2019 ຮອດປີ 2025 ໂດຍການເຊັນບົດບັນທຶກລະຫວ່າງກະຊວງສາທາລະນະສຸກແຫ່ງ ສປປ ລາວ ແລະ ມູນນິທິແບ່ງປັນຊ່ວຍເຫຼືອເຊິ່ງກັນແລະກັນ. ຜ່ານການຈັດຕັ້ງປະຕິບັດກໍໄດ້ກາຍເປັນໂຄງການຮ່ວມມືທີ່ມີໝາກຜົນສູງ, ໂດຍນຳເອົາໂອກາດອັນສົດໃສໃໝ່ທີ່ຫາໄດ້ຍາກມາໃຫ້ແກ່ປະຊາຊົນລາວບັນດາເຜົ່າຂອງຜູ້ທີ່ມີບັນຫາດ້ານສາຍຕາໄດ້ກັບມາເບິ່ງເຫັນອີກຄັ້ງ. ການຊ່ວຍເຫຼືອໃນຄັ້ງນີ້, ປະຊາຊົນລາວຜູ້ມີພະຍາດແກ່ນຕາຂຸ້ນທີ່ໄດ້ຮັບການຜ່າຕັດດີແລ້ວ ຈະມີຊີວິດທີ່ດີຂຶ້ນ, ມີອະນາຄົດອັນແຈ່ມໃສ, ຈະປະກອບສ່ວນອັນສຳຄັນເຂົ້າໃນການລົບລ້າງພະຍາດແກ່ນຕາຂຸ້ນ, ກໍຄືວຽກງານສາທາລະນະສຸກຂອງລາວ ໃຫ້ບັນລຸເປົ້າໝາຍໃນການປັບປຸງຄຸນນະພາບຊີວິດຂອງປະຊາຊົນລາວ. ໄປເບິ່ງທາງການວຽກງານການທ່ອງທ່ຽວ. ຖະໜົນຂອງເມືອງເກົ່າຮັນໂຂວ ໃນນະຄອນອູ່ຮັນ ສາທາລະນະລັດປະຊາຊົນຈີນນັ້ນ ເປັນອີກຈຸດທ່ອງທ່ຽວໜຶ່ງທີ່ນັກທ່ອງທ່ຽວຈີນ ແລະ ຕ່າງປະເທດມາແລ້ວຕ້ອງໄດ້ເຂົ້າໄປປັກໝຸດ ຫຼື ເຊັກອິນໄວ້ ເພື່ອສະແດງເຖິງການເດີນທາງມາຮອດມາເຖິງສະຖານທີ່ທີ່ກາຍເປັນເຂດທຸລະກິດໃນດ້ານການທ່ອງທ່ຽວ. ລາຍລະອຽດຕິດຕາມໄດ້ຈາກທີມງານຂ່າວມີລາຍງານ. ຖະໜົນເມືອງຮັນໂຂ ນະຄອນອູ່ຮັນ ແຂວງຫູເປີຍ ເປັນສະຖານທີ່ທ່ອງທ່ຽວໜຶ່ງທີ່ນອນໃນກິດຈະກຳທ່ຽວຊົມປະເທດຈີນຊອກຮູ້ອູ່ຮັນ ປະຈຳປີ 2025 ຈັດຂຶ້ນລະຫວ່າງວັນທີ 6 ຫາ 14 ພຶດສະພາ 2025 ໂດຍສື່ມວນຊົນຈາກຫ້າປະເທດຄື ລາວ, ໄທ, ຫວຽດນາມ, ອິນໂດເນເຊຍ ແລະ ຕຸລະເຄຍ ໄດ້ໄປທ່ອງທ່ຽວເພື່ອສຳຜັດການທ່ອງທ່ຽວລຽບຕາມສອງຟາກຝັ່ງຂອງຖະໜົນແຫ່ງນີ້ ທີ່ປະກອບມີຮ້ານອາຫານ, ໂຮງແຮມທີ່ມີຊື່ສຽງໄດ້ຮັບຄວາມນິຍົມ, ມີຮ້ານສັບພະສິນຄ້າທີ່ທັນສະໄໝ ແລະ ສິນຄ້າທີ່ຫຼາກຫຼາຍ, ສິ່ງກໍ່ສ້າງທີ່ເປັນເອກະລັກສະເພາະ, ມີຫຼາຍຮູບຊົງຂອງຄົນຕ່າງປະເທດທີ່ໄດ້ອາໄສຢູ່ໃນເມື່ອກ່ອນ ເຊັ່ນ ຣັດເຊຍ, ອັງກິດ ເຄີຍສ້າງປະໄວ້, ມີປະຫວັດເກົ່າແກ່ມາຫຼາຍກວ່າ 100 ປີ. ໃນເມື່ອກ່ອນຖະໜົນແຫ່ງນີ້ເຄີຍຖືກນຳໃຊ້ເປັນທ່າເຮືອເພື່ອເປັນການຂົນສົ່ງສິນຄ້າໄປຂາຍຕ່າງປະເທດ, ໂດຍສະເພາະໃບຊາຂົນສົ່ງຜ່ານແມ່ນ້ຳແຢງຊີກຽງ. ປັດຈຸບັນຖະໜົນເມືອງເກົ່າຮັນໂຂ ບໍ່ພຽງແຕ່ກາຍເປັນຈຸດທ່ອງທ່ຽວທີ່ພັກຜ່ອນ, ພົບປະ, ກິນດື່ມ ແລະ ຖ່າຍຮູບງາມໆເກັບໄວ້ເປັນທີ່ລະນຶກເທົ່ານັ້ນ. ຖະໜົນແຫ່ງນີ້ຍັງໄດ້ຮັບການຮັບຮອງເປັນຖະໜົນທ່ອງທ່ຽວລະດັບຊາດຂອງຈີນໃນປີ 2023 ແລະ ກາຍເປັນຈຸດທີ່ໂດດເດັ່ນທີ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຕ້ອງໄດ້ໄປສຳຜັດດ້ວຍຕົວເອງ ເມື່ອມີໂອກາດໄດ້ມານະຄອນອູ່ຮັນ. ຟອງສະໝຸດ ຖ່າຍພາບ ຈັນສະໝອນ ລາຍງານຈາກນະຄອນອູ່ຮັນ. ເຮົາຍັງຢູ່ທີ່ສະຖານທີ່ທ່ອງທ່ຽວຂອງສາທາລະນະລັດປະຊາຊົນຈີນ, ເຊິ່ງສວນສາທາລະນະຕົງຫູ ໄຂ່ມຸກແຫ່ງອູ່ຮັນ ເປັນໜອງນ້ຳທີ່ໃຫຍ່ທີ່ສຸດໃນປະເທດຈີນ, ໄດ້ຖືກຮັບຮອງເປັນແຫຼ່ງທ່ອງທ່ຽວທີ່ສຳຄັນແຫ່ງຊາດຈີນໃນປີ 1982. ສວນສາທາລະນະຕົງຫູຖືກຂະໜານນາມວ່າເປັນໄຂ່ມຸກແຫ່ງນະຄອນອູ່ຮັນ, ມີເນື້ອທີ່ດິນບໍລິເວນນ້ຳກວມ 330,000 ກິໂລຕາແມັດ, ເທົ່າກັບເດີ່ນເຕະບານທີ່ມີມາດຕະຖານ 4,622 ແຫ່ງ. ໜອງນ້ຳຕົງຫູເປັນໜອງໜຶ່ງໃນຈຳນວນ 166 ໜອງ ຢູ່ນະຄອນອູ່ຮັນ, ທັງເປັນໜອງນ້ຳໃນຕົວເມືອງທີ່ໃຫຍ່ທີ່ສຸດໃນປະເທດຈີນ. ທ່ານນາງ ຊຸນ ລີ ຜູ້ບັນຍາຍປະຈຳຢູ່ສວນສາທາລະນະຕົງຫູ ໄດ້ບອກວ່າ, ທ່ານ ສີຈິ້ນຜິງ ໄດ້ກ່າວວ່າ ພູຂຽວນ້ຳໃສກໍແມ່ນພູເງິນພູຄຳ. ໂດຍສວນແຫ່ງນີ້ຢູ່ນະຄອນອູ່ຮັນ, ການຄົມມະນາຄົມສະດວກຫຼາຍ, ສາມາດຂີ່ລົດໄຟໃຕ້ດິນ ຫຼື ຂີ່ລົດເມກໍໄປຮອດໄປເຖິງ, ມີບ່ອນຈອດລົດເປັນຈຳນວນໝື່ນຄັນ. ໃນປີ 1982 ສວນແຫ່ງນີ້ຖືກຮັບຮອງເປັນແຫຼ່ງທ່ອງທ່ຽວທີ່ສຳຄັນແຫ່ງຊາດຈີນ. ມາຮອດປັດຈຸບັນ, ສວນແຫ່ງນີ້ເປັນສວນດິນບໍລິເວນນ້ຳລະດັບຊາດ ແລະ ແຫຼ່ງທ່ອງທ່ຽວລະດັບ 5 ເອ ຂອງຈີນ. ສວນແຫ່ງນີ້ມີເນື້ອທີ່ 81,680 ກິໂລຕາແມັດ, ໂດຍແບ່ງເຂດທ່ອງທ່ຽວອອກເປັນສີ່ເຂດຫຼັກ ແລະ ຍ່ອຍອີກຫຼາຍແຫ່ງ, ເຊິ່ງມີປະຊາຊົນອາໄສຢູ່ 100,000 ຫາ 120,000 ກວ່າຄົນ. ຢູ່ສວນແຫ່ງນີ້ຍັງມີຫໍສູທຽນຖາຍ ຫຼື ຫໍເທິງຟ້າ ທີ່ບັນດານັກທ່ອງທ່ຽວໄດ້ທ່ຽວຊົມການສະແດງສິລະປະທີ່ເປັນມູນເຊື້ອ ແລະ ຂຶ້ນໄປເທິງຈອມຫໍຄອຍ ກໍສາມາດແນມເຫັນທິວທັດອ້ອມຮອບສວນແຫ່ງນີ້ຢ່າງງົດງາມ. ເຈົ້າທ່ານຜູ້ຊົມ, ພວກເຮົາມາສວນສາທາລະນະຕົງຫູ ຖືວ່າເປັນສວນສາທາລະນະທີ່ມີໜອງນ້ຳຂະໜາດໃຫຍ່ຢູ່ນະຄອນອູ່ຮັນ ແລະ ກຳລັງຢູ່ບ່ອນນີ້ແມ່ນຫໍທີ່ສາມາດຈູທຽນຫາຍ ຖືວ່າເປັນຫໍສາມາດເບິ່ງທິວທັດທຳມະຊາດ ແລະ ພວກເຮົາເຊື່ອວ່າປະຊາຊົນຂອງຈີນ ຫຼືວ່ານັກທ່ອງທ່ຽວທີ່ມາທ່ຽວຊົມທີ່ນີ້ ຈະໄດ້ຮັບອາກາດທີ່ບໍລິສຸດຜຸດຜ່ອງ ດັ່ງທີ່ພວກເຮົາກໍໄດ້ຮັບປັດຈຸບັນນີ້. ພວກເຮົາຈະພາບັນດາທ່ານໄປຊົມນຳກັນຕື່ມອີກສຳລັບສວນສາທາລະນະຕົງຫູນີ້. ສວນສາທາລະນະຕົງຫູກາຍເປັນໄຂ່ມຸກແຫ່ງນະຄອນອູ່ຮັນ, ໃກ້ໃຈກາງເມືອງ, ມີສະພາບແວດລ້ອມທີ່ດີ. ປັດຈຸບັນສວນສາທາລະນະແບ່ງອອກເປັນສີ່ສ່ວນຫຼັກ, ມີທາງຍ່າງ 105 ກິໂລແມັດ. ໂດຍມື້ນີ້ສື່ມວນຊົນລາວໄດ້ຂີ່ລົດໄຟຟ້າເລາະ ແຕ່ຖ້າຈະໃຫ້ທ່ຽວຊົມທົ່ວສວນໄດ້ຕ້ອງໃຊ້ເວລາ 4 ຫາ 5 ຊົ່ວໂມງ. ສວນແຫ່ງນີ້ມີຄວາມປອດໄພສູງ ແລະ ໃຫ້ມວນຊົນເຂົ້າຊົມສ່ວນໃຫຍ່ໂດຍບໍ່ເສຍຄ່າ, ມີພຽງສວນດອກໄມ້ສອງແຫ່ງທີ່ເກັບຄ່າບໍລິການ. ທ່ານຜູ້ຊົມ, ວັນໄຊຊະນະມະຫາສົງຄາມປ້ອງກັນປິຕຸພູມຄົບຮອບ 80 ປີ. ມະຫາສົງຄາມປ້ອງກັນປິຕຸພູມນີ້ໄດ້ຝາກບາດແຜອັນເຈັບປວດຢູ່ໃນດວງໃຈຂອງຫຼາຍລ້ານຄົນ. ສົງຄາມໄດ້ເລີ່ມຕົ້ນຂຶ້ນໃນຕອນເຊົ້າມືດຂອງວັນທີ 22 ມິຖຸນາ ປີ 1941 ພາຍຫຼັງນາຊີເຢຍລະມັນຂອງຮິດເລີໄດ້ທໍລະຍົດໂຈມຕີສະຫະພາບໂຊວຽດ. ເຖິງແມ່ນວ່າເຢຍລະມັນໄດ້ລົງນາມໃນສັນຍາວ່າດ້ວຍການບໍ່ຮຸກຮານກັນໃນເດືອນສິງຫາ 1939 ກໍຕາມ, ແຕ່ພາຍຫຼັງຮິດເລີຂຶ້ນກຳອຳນາດ ກໍໄດ້ສັ່ງໃຫ້ກອງກຳລັງຂອງນາຊີເຢຍລະມັນເຄື່ອນທັບໄປທາງທິດຕາເວັນອອກ ເພື່ອກວາດລ້າງປະເທດຂອງພວກເຮົາອອກຈາກແຜນທີ່ໂລກ. ຫຼັງຈາກນັ້ນ, ການຕໍ່ສູ້ທີ່ຫຍຸ້ງຍາກທີ່ສຸດໄດ້ແກ່ຍາວເປັນເວລາ 1,418 ວັນ, ເຊິ່ງແມ່ນການຕໍ່ສູ້ດ້ວຍຄວາມພິລະອາດຫານ, ເສຍສະຫຼະເລືອດເນື້ອຂອງບັນພະບຸລຸດທີ່ເປັນປູ່ຍ່າຕາຍາຍ ແລະ ລູກຫຼານຂອງພວກເຮົາ, ຈົນນຳໄປສູ່ໄຊຊະນະອັນຍິ່ງໃຫຍ່. ໃນໄລຍະທຳອິດຂອງສົງຄາມ, ກອງທັບໂຊວຽດໄດ້ຮັບຄວາມສູນເສຍຢ່າງໜັກໜ່ວງ ແລະ ໄດ້ເສຍດິນແດນຂະໜາດໃຫຍ່, ແຕ່ສັດຕູກໍໄດ້ຮັບການສູນເສຍຢ່າງໃຫຍ່ຫຼວງທີ່ບໍ່ເຄີຍພົບພໍ້ມາກ່ອນເຊັ່ນກັນ, ທີ່ຕ່າງຈາກຜົນສຳເລັດໃນສົງຄາມໄລຍະສັ້ນຢູ່ແນວໜ້າຕາເວັນຕົກໃນກ່ອນໜ້ານັ້ນ. ໜຶ່ງໃນຈຸດປ່ຽນແປງໃນໄລຍະຕົ້ນຂອງສົງຄາມ ແມ່ນການປົກປ້ອງນະຄອນຫຼວງມົສກູໃນລະດູໃບໄມ້ຫຼົ່ນປີ 1941. ການຕໍ່ສູ້ເພື່ອປົກປ້ອງມົສກູ ໄດ້ກາຍເປັນໄຊຊະນະທາງຍຸດທະສາດຄັ້ງທຳອິດຂອງກອງທັບແດງ ທີ່ສາມາດຂັດຂວາງແຜນການຂອງຮິດເລີໃນການດຳເນີນສົງຄາມແບບສາຍຟ້າແລບ ແລະ ທັງໄດ້ປຸກລະດົມປະຊາຊົນໂຊວຽດທຸກຄົນໃນການສືບຕໍ່ຕໍ່ສູ້ຕ້ານສັດຕູ. ຂີດໝາຍທີ່ສຳຄັນອັນໜຶ່ງໃນປະຫວັດສາດຂອງມະຫາສົງຄາມປ້ອງກັນປິຕຸພູມ ແມ່ນບັ້ນຮົບເພື່ອປົກປ້ອງເມືອງສະຕາລິນກາດ ທີ່ເລີ່ມຂຶ້ນໃນວັນທີ 17 ກໍລະກົດ ປີ 1942 ເຊິ່ງໄດ້ກາຍເປັນຈຸດປ່ຽນພື້ນຖານ ແລະ ເປັນຈຸດຊີ້ຊະຕາຂອງສົງຄາມ. ໃນເດືອນມັງກອນ ປີ 1943 ແມ່ນອີກເຫດການໜຶ່ງທີ່ສຳຄັນໄດ້ເກີດຂຶ້ນຄື ການສາມາດທຳລາຍວົງປິດລ້ອມຂອງເມືອງເລນິນກຣາດ. ໃນເດືອນກຸມພາ, ກອງທັບແດງສາມາດປົດປ່ອຍເມືອງກຣຸສ ແລະ ໃນເດືອນກໍລະກົດ ປີ 1943 ບັ້ນຮົບຢູ່ເມືອງກຣຸສໄດ້ກາຍເປັນໜຶ່ງໃນບັ້ນຮົບທີ່ມີການຕໍ່ສູ້ດ້ວຍລົດຖັງທີ່ໃຫຍ່ທີ່ສຸດໃນປະຫວັດສາດ, ເຊິ່ງໄຊຊະນະດັ່ງກ່າວໄດ້ເຮັດໃຫ້ກອງທັບແດງສາມາດເລີ່ມດຳເນີນການທາງຍຸດທະສາດໄດ້ໃນທີ່ສຸດ. ໃນຂະນະທີ່ກອງທັບໂຊວຽດໄດ້ເຄື່ອນທັບໄປທາງຕາເວັນຕົກ, ເຂົາເຈົ້າສາມາດປົດປ່ອຍດິນແດນທີ່ຖືກຍຶດຄອງ, ເຊິ່ງໄດ້ນຳເອົາຄວາມຫວັງ ແລະ ຄວາມສຸກໃຫ້ແກ່ປະຊາຊົນທ້ອງຖິ່ນ. ໃນລະດູໃບໄມ້ຫຼົ່ນ, ບັ້ນຮົບຕາມແມ່ນ້ຳເດີນີບໂປຣໄດ້ສິ້ນສຸດລົງ, ເຮັດໃຫ້ເມືອງໂດເນັດ ແລະ ເມືອງໂນໂວໂຣຊີອິດ ໄດ້ຮັບການປົດປ່ອຍໃນທ້າຍປີ 1943. ໃນລະດູໃບໄມ້ປົ່ງ, ກອງກຳລັງຂອງກອງທັບແດງໄດ້ຂັບໄລ່ພວກຟາຊິດອອກຈາກເມືອງໂອເດຊາ, ເມືອງໄຄຣເມຍ ແລະ ເມືອງເຊວາໂຊໂປນ ໃນທ້າຍເດືອນມິຖຸນາ ປີ 1944. ບັ້ນຮົບບາກຣາຕິໂອນ ເຊິ່ງແມ່ນບັ້ນຮົບຍຸດທະສາດເພື່ອບຸກໂຈມຕີບັນດາປະເທດທີ່ມີຊື່ສຽງໄດ້ເລີ່ມຂຶ້ນ ແລະ ໄດ້ນຳໄປສູ່ການປົດປ່ອຍເບລາຣຸສ, ໂມນໂດວາ, ບັນດາປະເທດຢູ່ແຫຼມບານຕິກ ແລະ ຕໍ່ມາບັນດາປະເທດເອີຣົບ ຄື ການປົດປ່ອຍປະເທດຢູໂກສະວາລີ ຈາກການຍຶດຄອງຂອງຟາຊິດເຢຍລະມັນ ແລະ ປົດປ່ອຍປະເທດໂຣມານີ ແລະ ບູນກາລີ ຈາກພວກກຳອຳນາດທີ່ເປັນຜູ້ສົມຮູ້ຮ່ວມຄິດກັບຮິດເລີ. ໃນປີນັ້ນ, ກອງທັບແດງໂຊວຽດຍັງສາມາດບຸກຕີເຂົ້າໄປເຖິງເຊັກໂກສະໂລວາກີ ແລະ ຮົງກາລີ ແລະ ສືບຕໍ່ບັ້ນຮົບບຸກໂຈມຕີຈົນສາມາດປົດປ່ອຍເມືອງວາກໂຊວີໃນເດືອນມັງກອນປີ 1945, ເມືອງບູດາເປສໃນເດືອນກຸມພາ ແລະ ເມືອງບຣາຕິສສະລາວາ ແລະ ເມືອງວຽນນາໃນເດືອນເມສາປີ 1945. ໃນໄລຍະດັ່ງກ່າວ, ກອງທັບໂຊວຽດຍັງໄດ້ເອົາຊະນະພວກຟາຊິດຢູ່ເມືອງໂຄນິສແບັກ. ຈາກຜົນຂອງການສູ້ຮົບຢ່າງນອງເລືອດ, ມາຮອດທ້າຍເດືອນເມສາ, ທຸກແຫ່ງໄຊຊະນະໄດ້ຖືກບົກສະບັດຢູ່ເທິງຫຼັງຄາຕຶກສະພາຂອງຟາຊິດເຢຍລະມັນ ແລະ ໃນຕົ້ນເດືອນພຶດສະພາ ກອງທະຫານສັດຕູຢູ່ແບກແລງໄດ້ຖືກດັບສູນ ແລະ ໃນວັນທີ 8 ພຶດສະພາ, ວັນທີ 9 ພຶດສະພາ ຕາມເວລາມົສກູ, ເຢຍລະມັນໄດ້ລົງນາມໃນສັນຍາຍອມຈຳນົນຢ່າງບໍ່ມີເງື່ອນໄຂຕໍ່ສະຫະພາບໂຊວຽດ ແລະ ກຸ່ມປະເທດພັນທະມິດຕໍ່ຕ້ານຮິດເລີ. ນັບແຕ່ເວລານັ້ນເປັນຕົ້ນມາ, ພວກເຮົາໄດ້ສະເຫຼີມສະຫຼອງວັນທີ 9 ພຶດສະພາ ເປັນວັນແຫ່ງການສິ້ນສຸດຂອງມະຫາສົງຄາມປ້ອງກັນປິຕຸພູມ ແລະ ວັນແຫ່ງມະຫາໄຊຊະນະຂອງພວກເຮົາ. ປະຊາຊົນລາວກໍໄດ້ຮັບຜົນສະທ້ອນຈາກສົງຄາມໂລກຄັ້ງທີສອງເຊັ່ນດຽວກັນ, ເນື່ອງຈາກຢູ່ພາຍໃຕ້ການຍຶດຄອງຂອງຜູ້ຮຸກຮານພາຍນອກຄື ລັດທິລ່າເມືອງຂຶ້ນຝຣັ່ງ ແລະ ລັດທິຂຸນເສິກຍີ່ປຸ່ນ, ເຊິ່ງການປະລາໄຊຂອງພວກຟາຊິດໄດ້ເປັນແຮງກະຕຸ້ນຂະບວນການຕໍ່ສູ້ປົດປ່ອຍຊາດຢູ່ລາວ. ໄຊຊະນະຂອງສົງຄາມອັນໂຫດຮ້າຍດັ່ງກ່າວ ໄດ້ເຮັດໃຫ້ທົ່ວໂລກຮັບຮູ້ເຖິງຄວາມເດັດດ່ຽວ, ກ້າຫານ, ອົດທົນ ແລະ ຈິດໃຈອັນແຮງກ້າຂອງປະຊາຊົນໂຊວຽດ. ວັນແຫ່ງໄຊຊະນະດັ່ງກ່າວຈະເປັນວັນແຫ່ງການລະນຶກ ແລະ ສະແດງຄວາມຮູ້ບຸນຄຸນຕໍ່ທຸກຄົນທີ່ເສຍສະຫຼະຊີວິດເພື່ອອະນາຄົດແຫ່ງສັນຕິພາບຂອງພວກເຮົາ, ຕໍ່ທຸກຄົນທີ່ກັບຄືນມາຕຸພູມດ້ວຍໄຊຊະນະ ແລະ ຕໍ່ທຸກຄົນທີ່ຢູ່ແນວຫຼັງທີ່ປະຕິບັດໜ້າທີ່ທັງເວັນ ແລະ ຄືນ ເພື່ອຍາດມາໄດ້ແຫ່ງໄຊຊະນະ. ໃນປັດຈຸບັນ, ລັດທິຟາຊິດ ແລະ ນາຊີແບບໃໝ່ທີ່ຟື້ນຄືນໃນບາງພາກພື້ນຂອງໂລກ, ພວກເຮົາຕ້ອງລະນຶກເຖິງນັກຮົບໂຊວຽດ ຜູ້ທີ່ບໍ່ພຽງແຕ່ປົດປ່ອຍປະເທດຊາດຂອງຕົນຈາກພວກຟາຊິດ, ແຕ່ຍັງຊ່ວຍປະຊາຊົນເອີຣົບທີ່ຖືກລະບອບຜະເດັດການຂອງຮິດເລີຍຶດຄອງ ແລະ ຄອບງຳ ສາມາດຢູ່ລອດ ແລະ ຮັກສາອຳນາດອະທິປະໄຕ ແລະ ເອກະລາດແຫ່ງຊາດໄດ້. ນັກຮົບໂຊວຽດໄດ້ປົກປ້ອງໂລກໄວ້ ແລະ ມັນບໍ່ແມ່ນຄວາມບັງເອີນທີ່ວ່າ ໃນກອງປະຊຸມຄົບຄະນະສະມັດຊາໃຫຍ່ອົງການສະຫະປະຊາຊາດຄັ້ງທີ 79 ທີ່ຈັດຂຶ້ນໃນວັນທີ 7 ມີນາ ປີ 2025 ໄດ້ຮັບຮອງເອົາຍັດຕິວ່າດ້ວຍການສິ້ນສຸດຂອງສົງຄາມໂລກຄັ້ງທີສອງຄົບຮອບ 80 ປີ ດ້ວຍຄວາມເປັນເອກະສັນ, ເຊິ່ງຍັດຕິດັ່ງກ່າວມີ 54 ປະເທດໃນທົ່ວໂລກເຂົ້າເປັນເຈົ້າພາບຮ່ວມ, ໃນນັ້ນລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວ. ເນື້ອໃນຂອງຍັດຕິດັ່ງກ່າວໄດ້ເຕືອນໃຫ້ຮູ້ວ່າ ການສິ້ນສຸດຂອງສົງຄາມໂລກຄັ້ງທີສອງ ໄດ້ເປັນເງື່ອນໄຂໃຫ້ແກ່ການສ້າງຕັ້ງອົງການສະຫະປະຊາຊາດ. ຍັດຕິດັ່ງກ່າວຍັງຮຽກຮ້ອງໃຫ້ບັນດາປະເທດສະມາຊິກຮ່ວມມືກັນເພື່ອຕໍ່ສູ້ກັບສິ່ງທ້າທາຍ ແລະ ໄພຄຸກຄາມຕໍ່ສັນຕິພາບ ແລະ ຄວາມໝັ້ນຄົງສາກົນ ພາຍໃຕ້ບົດບາດຂອງອົງການສະຫະປະຊາຊາດເປັນໃຈກາງ. ການຮັບຮອງເອົາຍັດຕິດັ່ງກ່າວ ຍັງເປັນການລະນຶກເຖິງນັກຮົບວິລະຊົນທີ່ໄດ້ຕໍ່ສູ້ຕ້ານລັດທິນາຊີ, ລັດທິຟາຊິດ ແລະ ລັດທິຂຸນເສິກ, ຕະຫຼອດເຖິງພົນລະເຮືອນຫຼາຍລ້ານຄົນທີ່ໄດ້ເສຍຊີວິດຈາກສົງຄາມ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ WhatsApp 021 218 585 ແລະ 020 554 67308, Facebook FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມ, ມໍ່ໆນີ້ກໍຈະແມ່ນວັນເດັກສາກົນ, ເຊິ່ງວ່າສວນພຶກສາບ້ານດ່ານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ ກໍໄດ້ກະກຽມຫຼາຍກິດຈະກຳເພື່ອສະເຫຼີມສະຫຼອງວັນເດັກນ້ອຍສາກົນ 1 ມິຖຸນາ ຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ຄົບຮອບ 45 ປີ ໃນປີ 2025 ທີ່ຈະມາເຖິງນີ້. ຕິດຕາມໄດ້ຈາກລາຍງານ. ເພື່ອເປັນການກະກຽມ ແລະ ສ້າງຂະບວນການຕ້ອນຮັບ ແລະ ສະເຫຼີມສະຫຼອງວັນເດັກນ້ອຍສາກົນ ຄືແຕ່ປີ 1924 ມິຖຸນາ ຫາວັນທີ 1 ມິຖຸນາ 2025 ຄົບຮອບ 101 ປີ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ປີ 1980 ຫາວັນທີ 1 ມິຖຸນາ 2025 ສ່ວນພຶກສາໄດ້ກະກຽມຫຼາຍກິດຈະກຳ, ໂດຍສະເພາະກິດຈະກຳສຳລັບເດັກນ້ອຍ ເຊັ່ນ ການສະແດງສິລະປະວັນນະຄະດີ, ການຫຼິ້ນເກມຖາມຕອບ, ການແຈກຂອງຂວັນໃຫ້ນ້ອງນັກຮຽນທີ່ຢູ່ອ້ອມຂ້າງສວນຈຳນວນ 300 ກວ່ານ້ອງ, ກິດຈະກຳກິນເຂົ້າສາມັກຄີ, ກິດຈະກຳປູກຕົ້ນໄມ້, ກິດຈະກຳປ່ອຍປາ ແລະ ກິດຈະກຳອື່ນໆ. ທີ່ວ່າມີການສະແດງແລ້ວ ພວກເຮົາຍັງມີກິນເຂົ້າສາມັກຄີ, ມີການແຈກຢາຍຂອງຂວັນ, ຂອງຝາກ, ຂອງຕ້ອນໃຫ້ເນາະ ເດັກນ້ອຍເຍົາວະຊົນ. ແລ້ວກະພ້ອມນັ້ນແລ້ວ ພວກເຮົາຍັງມີການປ່ອຍປາ, ມີການປູກຕົ້ນໄມ້ເນາະ, ພາເຂົາເຈົ້າໄປເຮັດກິດຈະກຳປູກຕົ້ນໄມ້, ປ່ອຍປາ. ນັ້ນ ພວກເຮົາຈະເຮັດກິດຈະກຳນີ້ທຸກໆປີນະ, ຖືວ່າພວກເຮົາກໍເຮັດໄດ້ວ່າແຕ່ລະປີກໍແມ່ນຄົນເຂົ້າຮ່ວມຫຼາຍພໍສົມຄວນນະ, ມີການຟົດຟື້ນ ແລະ ມ່ວນຊື່ນ ແລະ ກະເຮັດໃຫ້ມີຄວາມໝາຍ. ແລະ ພ້ອມນັ້ນກໍໃຫ້ພາເຂົາເຈົ້າ ເດັກນ້ອຍເຍົາວະຊົນໄປຮຽນຮູ້ກ່ຽວເລື່ອງຊົນເຜົ່າຕ່າງໆ. ອັນນີ້ແມ່ນກິດຈະກຳທີ່ພວກເຮົາເຮັດທຸກໆປີ. ນອກຈາກກິດຈະກຳຕ່າງໆທີ່ສວນພຶກສາໄດ້ກຽມໄວ້ແລ້ວ, ສວນຍັງໄດ້ກຽມສະຖານທີ່ຫຼິ້ນນ້ຳສຳລັບເດັກ, ສະຖານທີ່ຖ່າຍຮູບ, ສະຖານທີ່ຮຽນຮູ້ຂອງເຜົ່າຕ່າງໆໃນລາວ. ພ້ອມນັ້ນສວນຍັງໄດ້ກະກຽມຕູບສຳລັບນັ່ງ, ອາຫານ ແລະ ເຄື່ອງດື່ມຫຼາຍຊະນິດໄວ້ຕ້ອນຮັບແຂກ. ແລະ ພິເສດໃນມື້ວັນທີ 1 ມິຖຸນາ, ເດັກນ້ອຍທຸກຄົນທີ່ມີອາຍຸຕ່ຳກວ່າ 12 ປີ ແມ່ນບໍ່ໄດ້ເສຍຄ່າຜ່ານປະຕູໝົດທຸກຄົນ. ຂ້າພະເຈົ້າໃນນາມເຈົ້າຂອງສວນພຶກສາກໍຢາກເຊີນຊວນເນາະ ໃຫ້ບັນດານ້ອງໆທີ່ມາໃນວັນທີ 1 ເດືອນ 6 ຫັ້ນ ເຮົາມີກິດຈະກຳຫຼາຍຢ່າງ, ມີການແຈກມາແຈກແຖມເນາະ, ບາງເທື່ອກໍມາຢູ່ໃນໂຮມໃນນັ້ນ ພວກເຮົາກໍ ຊ່ວງນີ້ພວກເຮົາແຈກຂອງຂວັນ ພວກເຮົາກໍແຈກໄວ້ໃຫ້ໝົດເລີຍເນາະ, ຖ້າມາຖືກຊ່ວງເວລາເນາະ ແລ້ວກໍມານີ້ມີດິນກິດຈະກຳຫຼາກຫຼາຍ ແລະ ໂດຍສະເພາະເດັກນ້ອຍພວກເຮົາກໍອາດຈະນະໂຍບາຍໃຫ້ບໍ່ໄດ້ເກັບເງິນເນາະ. ສະນັ້ນກໍຢາກໃຫ້ນ້ອງໆລູກຫຼານມາທ່ຽວມາຊົມ ມາເບິ່ງກິດຈະກຳຕ່າງໆ ແລ້ວກໍມາຮັບລາງວັນ ແລ້ວກໍມາທ່ຽວມາຫຼິ້ນເນາະ, ມີກິດຈະກຳຫຼາຍຢ່າງໃຫ້ພວກນ້ອງໜ້າສົນໃຈ. ເພາະວ່າອາຫານການກິນພວກເຮົາເນາະ ຈຳນວນໜຶ່ງວ່າເຮົາກໍໃຫ້ພວກທີ່ໄດ້ມາຢູ່ ທີ່ໄດ້ຮັບເຊີນນັ້ນ ພວກເຮົາຈະໃຫ້ກິນຟຣີແຫຼະ. ແລ້ວມາທ່ຽວຕ່າງໆກໍມີ ພວກເຮົາກໍກະກຽມໄວ້ໃຫ້ຢູ່ເດັກນ້ອຍ ບໍ່ວ່າຜູ້ໃຫຍ່ພວກເຮົາ ໃນນັ້ນກໍມີອາຫານພວກເຮົາຢ່າງຫຼວງຫຼາຍເນາະ ເພາະວ່າມາບໍລິການໃຫ້ລູກຄ້າເນາະ ແລະ ໃນນັ້ນກໍມີການສະແດງໃຫ້ເບິ່ງນຳເນາະ. ເພາະສະນັ້ນ ທ່ານຈະມາສວນພຶກສາຈະບໍ່ຜິດຫວັງແນ່ນອນ. ການຈັດກິດຈະກຳໃນຄັ້ງນີ້ກໍເພື່ອເປັນການປະກອບສ່ວນສ້າງຂະບວນການໃຫ້ວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ໃຫ້ເປັນຂະບວນການຟົດຟື້ນ, ທັງເປັນການປູກຈິດສຳນຶກໃຫ້ນ້ອງນ້ອຍນັກຮຽນໄດ້ເຂົ້າໃຈເຖິງວິທີປູກ ແລະ ບົວລະບັດຮັກສາຕົ້ນໄມ້ ເພື່ອໃຫ້ມີການເຕີບໃຫຍ່ສົມບູນ ເພື່ອເປັນການປົກປັກຮັກສາສະພາບແວດລ້ອມທີ່ດີໃນອະນາຄົດ. ເຈົ້າ ກໍເປັນອີກສະຖານທີ່ໜຶ່ງທີ່ເປັນທາງເລືອກໃຫ້ແກ່ຜູ້ປົກຄອງ ເຈົ້າ ໄດ້ພານ້ອງໆນັກຮຽນໄປທ່ອງທ່ຽວ ໄປ ເຈົ້າ ຢ້ຽມຊົມ ເນື່ອງໃນໂອກາດວັນເດັກສາກົນໃກ້ຈະມາເຖິງນີ້. ເຈົ້າ ເຊິ່ງສວນຂອງເພິ່ນກໍມີຫຼາຍໂຊນທີ່ໃຫ້ຜູ້ປົກຄອງພານ້ອງໆໄປທ່ຽວຊົມ. ເຈົ້າ. ທ່ານຜູ້ຊົມ, ໃນວັນທີ 10 ພຶດສະພາ 2025 ນີ້ ບໍລິສັດທາງລົດໄຟລາວຈີນຈຳກັດ ແລະ ມູນນິທິ GX ຮົງກົງ ສາທາລະນະລັດປະຊາຊົນຈີນ ໄດ້ຮ່ວມກັນລົງນາມໃນບົດບັນທຶກສືບຕໍ່ການຮ່ວມມືວ່າດ້ວຍການສະກັດກັ້ນຕ້ານພະຍາດໄຂ້ເລືອດອອກ ແລະ ພະຍາດທີ່ເກີດຈາກແມງໄມ້ທີ່ເປັນພາຫະນຳເຊື້ອຕາມແລວທາງລົດໄຟລາວຈີນ. ຮ່ວມລົງນາມໃນສັນຍາສືບຕໍ່ໂຄງການດັ່ງກ່າວ ໂດຍແມ່ນທ່ານນາງ ຫຼຽງເຈິນຢິງ ຮອງປະທານສະພາທີ່ປຶກສາການເມືອງແຫ່ງສາທາລະນະລັດປະຊາຊົນຈີນ, ທັງເປັນປະທານມູນນິທິ GX Foundation ຮົງກົງ ແລະ ທ່ານ ລິວຫຼົງ ຜູ້ອຳນວຍການໃຫຍ່ບໍລິສັດທາງລົດໄຟລາວຈີນຈຳກັດ. ໃຫ້ກຽດເຂົ້າຮ່ວມມີທ່ານນາງ ຟາງຫົງ ເອກອັກຄະລັດຖະທູດສາທາລະນະລັດປະຊາຊົນຈີນປະຈຳລາວ, ພ້ອມຜູ້ຕາງໜ້າກະຊວງສາທາລະນະສຸກ ແລະ ຄະນະການນຳຂອງທັງສອງຝ່າຍ. ພິທີລົງນາມໃນຄັ້ງນີ້ແມ່ນເພື່ອສືບຕໍ່ການຮ່ວມມືລະຫວ່າງບໍລິສັດທາງລົດໄຟລາວ-ຈີນ ແລະ ມູນນິທິ GX ຮົງກົງ. ຜ່ານມາສອງຝ່າຍໄດ້ລົງເລິກການຮ່ວມມືໃນວຽກງານດ້ານສາທາລະນະສຸກ, ໂດຍສະເພາະແມ່ນດ້ານການສະກັດກັ້ນຕ້ານພະຍາດໄຂ້ເລືອດອອກຕາມແລວທາງລົດໄຟລາວ-ຈີນ, ໂດຍໄດ້ມີການຕິດຕັ້ງໂຄມໄຟກຳຈັດຍຸງຢູ່ສະຖານທີ່ຕ່າງໆ ຕາມແລວທາງລົດໄຟລາວ-ຈີນ ເປັນຈຳນວນ 360 ໜ່ວຍ, ພ້ອມທັງຂຶ້ນປ້າຍໂຄສະນາກ່ຽວກັບການສະກັດກັ້ນ ແລະ ຕ້ານພະຍາດດັ່ງກ່າວຢູ່ດ້ານໜ້າ ແລະ ດ້ານໃນສະຖານີ ເພື່ອໃຫ້ຜູ້ໂດຍສານ ແລະ ປະຊາຊົນຮັບຮູ້ ແລະ ສາມາດເຂົ້າເຖິງໂຄງການນີ້ໄດ້ຢ່າງສະດວກສະບາຍ. ໃນອະນາຄົດ, ທາງລົດໄຟລາວ-ຈີນ ແລະ ມູນນິທິ GX ຈະສືບຕໍ່ຈັດຕັ້ງປະຕິບັດ ແລະ ປະກອບສ່ວນເຂົ້າໃນວຽກງານດ້ານສາທາລະນະສຸກ, ຮ່ວມກັນສ້າງສາທາລະນະປະໂຫຍດໃຫ້ແກ່ປະຊາຊົນລາວ, ສືບຕໍ່ເຜີຍແຜ່ຄວາມຮູ້ດ້ານການປ້ອງກັນພະຍາດໄຂ້ເລືອດອອກ ແລະ ພະຍາດທີ່ເກີດຈາກແມງໄມ້ທີ່ເປັນພາຫະນະນຳເຊື້ອໃຫ້ປະຊາຊົນລຽບຕາມແລວທາງລົດໄຟ ເພື່ອຫຼຸດຜ່ອນອັດຕາການຕິດເຊື້ອໄຂ້ເລືອດອອກ ແລະ ສ້າງເສັ້ນທາງລົດໄຟລາວ-ຈີນ ອັນເປັນບ່ອນທີ່ມີກະແສຜູ້ຄົນໄປມາຫຼາຍ ໃຫ້ປາສະຈາກພະຍາດຕິດຕໍ່ທີ່ເປັນອັນຕະລາຍຕໍ່ມວນຊົນ. ໄປທີ່ງານພົບປະຊາວໜຸ່ມປະຊາຊົນປະຕິວັດລາວເມືອງນາຊາຍທອງ ຄັ້ງທີ 9 ປະຈຳປີ 2025. ເມືອງນາຊາຍທອງໄດ້ຈັດກິດຈະກຳງານພົບປະຊາວໜຸ່ມປະຊາຊົນປະຕິວັດລາວຄັ້ງທີ 9 ປະຈຳປີ 2025 ຂຶ້ນໃນວັນທີ 9 ພຶດສະພາ 2025 ທີ່ສວນພຶກສານະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ພູວົງ ພະມີສິດ ປະທານສວນພຶກສາ, ທ່ານ ບຸນຊູ ພະວິເສດ ຮອງເລຂາພັກເມືອງ, ຜູ້ຊີ້ນຳວຽກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນ, ທ່ານ ຄູນໄຊ ມະນີວົງ ຄະນະພັກເມືອງ, ເລຂາບໍລິຫານງານຊາວໜຸ່ມເມືອງນາຊາຍທອງ ແລະ ທ່ານ ສີວິວັນ ຫຼຽນວິໄລລັກ ຮອງເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ມີບັນດາຫົວໜ້າຫ້ອງການ, ຮອງຫ້ອງການ, ຜູ້ອຳນວຍການໂຮງຮຽນ, ຄູອາຈານ, ເລຂາໜ່ວຍພັກບ້ານ, ນາຍບ້ານ, ເລຂາຊາວໜຸ່ມແຕ່ລະຮາກຖານ ແລະ ສະມາຊິກຊາວໜຸ່ມທົ່ວເມືອງນາຊາຍທອງເຂົ້າຮ່ວມ. ທ່ານ ຄູນໄຊ ມະນີວົງ ໄດ້ຂຶ້ນກ່າວເປີດງານພົບປະຊາວໜຸ່ມປະຊາຊົນປະຕິວັດລາວໃນທົ່ວເມືອງນາຊາຍທອງປະຈຳປີ 2025 ວ່າ ເພື່ອເປັນການປູກຈິດສຳນຶກໃຫ້ສະມາຊິກຊາວໜຸ່ມໄດ້ຮັບຮູ້ໃນການມາເຄື່ອນໄຫວກິດຈະກຳດ້ານຕ່າງໆ, ເຮັດໃຫ້ເຂົາໄດ້ມີໂອກາດພົບປະແລກປ່ຽນບົດຮຽນເຊິ່ງກັນແລະກັນ ລະຫວ່າງສະມາຊິກຊາວໜຸ່ມຢູ່ໂຮງຮຽນພາກລັດກັບພາກເອກະຊົນ, ເຮັດໃຫ້ເຂົາເຈົ້າໄດ້ຮູ້ຈັກຄວາມສາມັກຄີ ແລະ ຮັກແພງ, ຮູ້ຈັກຊ່ວຍເຫຼືອກັນແລະກັນ, ຮູ້ຈັກຫຼິ້ນເກມແຂ່ງຂັນ, ຮູ້ຮັກແພງ, ຮູ້ໄຊຊະນະ ແລະ ຮູ້ແພ້, ຮູ້ໃຫ້ອະໄພ, ສ້າງໃຫ້ສະມາຊິກຊາວໜຸ່ມໄດ້ມີໂອກາດກ້າສະແດງອອກທາງດ້ານຄວາມຮູ້ຄວາມສາມາດ ແລະ ພອນສະຫວັນຂອງຕົນ. ພ້ອມດຽວກັນນັ້ນ ກໍເພື່ອເປັນການຍົກສູງບົດບາດຂອງອົງການຈັດຕັ້ງຊາວໜຸ່ມໃຫ້ເປັນຂະບວນການທີ່ພົ້ນເດັ່ນ ແລະ ມີຄວາມເຂັ້ມແຂງຂຶ້ນເທື່ອລະກ້າວ ແລະ ກິດຈະກຳຄັ້ງນີ້ມີການສະແດງຫົກລາຍການຄື ການແຂ່ງຂັນສິລະປະວັນນະຄະດີ, ຂັບລຳທ້ອງຖິ່ນ, ຮ້ອງເພງດ່ຽວ, ຟ້ອນລວມໝູ່ຍິງຊາຍ, ຕອບຄຳຖາມຄວາມຮູ້ຮອບຕົວ, ເດີນແບບ, ສິ່ງປະດິດຈາກສິ່ງເສດເຫຼືອ ແລະ ແຂ່ງຂັນເປຕັງ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮ່ວມເປັນປະທານກອງປະຊຸມໜ່ວຍງານປະຕິບັດງານຊັບສິນທາງປັນຍາອາຊຽນ. ໃນລະຫວ່າງວັນທີ 5 ເຖິງ 9 ພຶດສະພາ 2025 ທີ່ຜ່ານມາ, ທ່ານ ໄຊສົມເພັດ ນໍລະສິງ ຫົວໜ້າກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ, ທັງເປັນປະທານໜ່ວຍປະຕິບັດງານດ້ານຊັບສິນທາງປັນຍາອາຊຽນ ໄດ້ນຳພາຄະນະເຂົ້າຮ່ວມເປັນປະທານກອງປະຊຸມໜ່ວຍປະຕິບັດງານຊັບສິນທາງປັນຍາອາຊຽນຄັ້ງທີ 75 ທີ່ສຽມຣຽບ ລາຊະອານາຈັກກຳປູເຈຍ, ໂດຍມີຜູ້ຕາງໜ້າຈາກ 10 ປະເທດອາຊຽນ, ປະເທດຕີມໍເລສເຕ ໃນນາມຜູ້ສັງເກດການ, ພ້ອມດ້ວຍຄູ່ຮ່ວມພັດທະນາຂອງອາຊຽນເຂົ້າຮ່ວມ. ທ່ານຜູ້ຊົມ, ກອງປະຊຸມໃນຄັ້ງນີ້ໄດ້ມີການປຶກສາຫາລືແຜນບຸລິມະສິດປະຈຳປີຂອງອາຊຽນ, ໂດຍເນັ້ນໃສ່ເປີດການເຈລະຈາການປັບປຸງຂໍ້ຕົກລົງຂອບການຮ່ວມມືຊັບສິນທາງປັນຍາອາຊຽນ, ຄວາມຄືບໜ້າຂອງການຈັດຕັ້ງປະຕິບັດປຶ້ມແນະນຳອາຊຽນກ່ຽວກັບສິດຊັບສິນທາງປັນຍາໃນໂລກດິຈິຕອນ, ເຊິ່ງເປັນວຽກງານທີ່ມີຄວາມສຳຄັນ ຊ່ວຍຫັນປ່ຽນອາຊຽນໄປສູ່ນະວັດຕະກຳເສດຖະກິດດິຈິຕອນ ແລະ ສືບຕໍ່ຮ່ວມກັນພັດທະນາແຜນປະຕິບັດງານສິດທິຊັບສິນທາງປັນຍາອາຊຽນ ນັບແຕ່ປີ 2026 ຫາ 2030. ພ້ອມດຽວກັນນັ້ນກໍໄດ້ຮ່ວມກັບຄູ່ຮ່ວມພັດທະນາທົບທວນຄືນການຈັດຕັ້ງປະຕິບັດກິດຈະກຳໃນໄລຍະທີ່ຜ່ານມາ, ປຶກສາຫາລືແລກປ່ຽນ ແລະ ວາງແຜນການ ຈັດຕັ້ງປະຕິບັດວຽກງານໃນຕໍ່ໜ້າໃຫ້ມີປະສິດທິພາບຍິ່ງຂຶ້ນ ເພື່ອສະໜັບສະໜູນລະບົບນິເວດຊັບສິນທາງປັນຍາຂອງອາຊຽນໃນປີຕໍ່ໆໄປ. ໄປຕໍ່ທີ່ກິດຈະກຳດີໆຂອງໄວໜຸ່ມນັກຮຽນນະຄອນຫຼວງວຽງຈັນ ທີ່ເຂົ້າຮ່ວມແຂ່ງຂັນຕີດອກປີກໄກ່ ແລະ ຮຽນຮູ້ກ່ຽວກັບກ້ວຍລາວ ແລະ ໂພຊະນາການ ພາຍໃຕ້ໂຄງການບ້ານລາວ. ສະຖາບັນຄົ້ນຄວ້າກະສິກຳເພື່ອການພັດທະນາ ໄດ້ຈັດກິດຈະກຳແຂ່ງຂັນກິລາຕີດອກປີກໄກ່ ແລະ ຮຽນຮູ້ກ່ຽວກັບກ້ວຍລາວ ແລະ ໂພຊະນາການ ພາຍໃຕ້ໂຄງການບ້ານລາວ ຂຶ້ນທີ່ສະໂມສອນດອກປີກໄກ່ ເຈມບອນ ໂດຍມີທ່ານນາງ ນາທາລີ ບຣັຊ ຫົວໜ້າພະແນກຮ່ວມມື ແລະ ວັດທະນະທຳ ສະຖານທູດຝຣັ່ງປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ຮາວເຈີນ ກວກ ຜູ້ປະສານງານໂຄງການບ້ານລາວເຂົ້າຮ່ວມ. ມີໄວໜຸ່ມນັກຮຽນປະມານ 100 ຄົນ ຈາກໂຮງຮຽນມັດທະຍົມສົມບູນ ວິລະທາວອນ, ມະຍຸລີ, ແສງສະໄໝ, ໄຊປັນຍາ, ນານາຊາດກຽດຕິສັກ ແລະ ໂຮງຮຽນນານາຊາດຝຣັ່ງ LFIF ເຂົ້າຮ່ວມແຂ່ງຂັນ. ການແຂ່ງຂັນພາຍໃຕ້ໂຄງການບ້ານລາວ ໄດ້ນຳເອົາໝາກກ້ວຍ ແລະ ກິລາທີ່ເປັນທີ່ນິຍົມໃນໄວໜຸ່ມລາວ ກໍຄືກິລາຕີດອກປີກໄກ່ ມາລວມໂຕກັນ. ການແຂ່ງຂັນກິລາຕີດອກປີກໄກ່ ແລະ ກິດຈະກຳຮຽນຮູ້ກ່ຽວກັບກ້ວຍລາວ, ເຊິ່ງງານດັ່ງກ່າວເປັນການລວມເອົາການອອກກຳລັງກາຍ ແລະ ການເຜີຍແຜ່ຄວາມຮູ້ໃຫ້ແກ່ໄວໜຸ່ມກ່ຽວກັບຄວາມຫຼາກຫຼາຍຂອງກ້ວຍລາວ ແລະ ສົ່ງເສີມໂພຊະນາການທີ່ດີຂຶ້ນ. ນຳພາການຈັດຕັ້ງປະຕິບັດໂດຍສະຖາບັນຄົ້ນຄວ້າກະສິກຳເພື່ອການພັດທະນາ ແລະ ໄດ້ຮັບການສະໜັບສະໜູນຈາກກອງທຶນ EGIF ຝຣັ່ງ ຈາກສະຖານທູດຝຣັ່ງປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ໂຄງການບ້ານລາວໄດ້ຖືກສ້າງຂຶ້ນເພື່ອສົ່ງເສີມການອະນຸລັກຄວາມຫຼາກຫຼາຍຂອງກ້ວຍ ແລະ ໂພຊະນາການທີ່ດີຂຶ້ນ ໂດຍຜ່ານກິດຈະກຳທີ່ເປັນມິດກັບນັກຮຽນ. ນອກຈາກການແຂ່ງຂັນແລ້ວ, ໄວໜຸ່ມຍັງສາມາດເຂົ້າຮ່ວມກິດຈະກຳທີ່ມ່ວນຊື່ນ ແລະ ໄດ້ຄວາມຮູ້, ເປັນໜຶ່ງກິດຈະກຳທີ່ເຜີຍແຜ່ຄວາມຮູ້ສຳລັບໄວໜຸ່ມ ທີ່ໂຄງການບ້ານລາວໄດ້ຈັດຕັ້ງປະຕິບັດໃນຕົ້ນເດືອນຜ່ານມາ, ເຊິ່ງມີນັກຮຽນຫຼາຍກວ່າ 350 ຄົນໄດ້ເຂົ້າຮ່ວມ. ໄປເບິ່ງທາງແຂວງຄຳມ່ວນ ກ່ຽວກັບວຽກງານກະສິກຳໃນປັດຈຸບັນນີ້, ທາງທົ່ວແຂວງຄຳມ່ວນມີການເກັບກ່ຽວເຂົ້ານາແຊງໄດ້ແລ້ວເກືອບ 4,000 ເຮັກຕາ. ໃນລະດູການຜະລິດເຂົ້ານາແຊງສົກປີ 2024-2025 ທ່ານຜູ້ຊົມ, ໃນທົ່ວແຂວງຄຳມ່ວນມີເນື້ອທີ່ແຜນການປູກເຂົ້າແມ່ນ 14,180 ກວ່າເຮັກຕາ, ຄາດຄະເນຜົນຜະລິດແມ່ນ 78,800 ກວ່າໂຕນ. ໃນນີ້ແຜນການປູກເຂົ້າເພື່ອເປັນສະບຽງອາຫານແມ່ນ 4,696 ເຮັກຕາ, ຄາດຄະເນຜົນຜະລິດໄດ້ແມ່ນ 25,840 ໂຕນ. ແຜນການປູກເຂົ້າເພື່ອເປັນສິນຄ້າແມ່ນ 9,490 ເຮັກຕາ, ຄາດຄະເນຈະໄດ້ຜົນຜະລິດແມ່ນ 53,056 ໂຕນ. ຜ່ານການຈັດຕັ້ງປະຕິບັດຕົວຈິງເຫັນໄດ້ວ່າ ໄດ້ 11,865 ເຮັກຕາ, ຫຼຸດແຜນການປີທີ່ວາງໄວ້ແມ່ນຢູ່ 2,321 ເຮັກຕາ ຫຼື ທຽບເທົ່າ 84 ສ່ວນຮ້ອຍຂອງເນື້ອທີ່ແຜນການທັງໝົດ. ໃນນັ້ນນາຫວ່ານປະຕິບັດໄດ້ 5,570 ເຮັກຕາ, ນາດຳປະຕິບັດໄດ້ 6,295 ເຮັກຕາ. ເນື້ອທີ່ປູກເຂົ້າເພື່ອເປັນສະບຽງອາຫານປະຕິບັດໄດ້ 3,880 ເຮັກຕາ, ຫຼຸດແຜນການທີ່ວາງໄວ້ແມ່ນ 816 ເຮັກຕາ ຫຼື ເທົ່າກັບ 82.62 ສ່ວນຮ້ອຍຂອງເນື້ອທີ່ແຜນການ ແລະ ເນື້ອທີ່ປູກເຂົ້າເພື່ອເປັນສິນຄ້າປະຕິບັດໄດ້ແມ່ນ 7,985 ເຮັກຕາ, ຫຼຸດແຜນການທີ່ວາງໄວ້ຢູ່ 1,500 ກວ່າເຮັກຕາ ຫຼື ທຽບເທົ່າກັບ 84.14 ສ່ວນຮ້ອຍຂອງເນື້ອທີ່ແຜນການ. ທ່ານຜູ້ຊົມ, ປັດຈຸບັນທົ່ວແຂວງຄຳມ່ວນສາມາດເກັບກ່ຽວເຂົ້ານາແຊງໄດ້ແລ້ວ 3,900 ກວ່າເຮັກຕາ, ເທົ່າກັບ 33.52 ສ່ວນຮ້ອຍຂອງເນື້ອທີ່ເກັບກ່ຽວຕົວຈິງໃນທົ່ວແຂວງ. ໃນນັ້ນເຂົ້າທີ່ເປັນສະບຽງອາຫານເກັບກ່ຽວໄດ້ແລ້ວ 1,300 ກວ່າເຮັກຕາ, ທຽບເທົ່າ 34 ສ່ວນຮ້ອຍ. ເຂົ້າທີ່ເປັນສິນຄ້າເກັບກ່ຽວໄດ້ແລ້ວແມ່ນ 2,677 ເຮັກຕາ, ເທົ່າກັບ 33.52 ສ່ວນຮ້ອຍ. ເຊິ່ງໃນການເກັບກ່ຽວເຂົ້າສ່ວນຫຼາຍແມ່ນນຳໃຊ້ກົນຈັກເຂົ້າໃນການຜະລິດ. ຄາດວ່າການເກັບກ່ຽວເຂົ້ານາແຊງຈະໃຫ້ສຳເລັດ 100 ສ່ວນຮ້ອຍໃນທ້າຍເດືອນພຶດສະພາຫາຕົ້ນເດືອນມິຖຸນາ 2025 ນີ້. ໄປທີ່ກອງປະຊຸມປຶກສາຫາລືຊຸກຍູ້ວຽກງານຄຸ້ມຄອງປົກປັກຮັກສາອຸທະຍານແຫ່ງຊາດນາກາຍນ້ຳເທີນ. ກອງຄຸ້ມຄອງອຸທະຍານແຫ່ງຊາດນາກາຍນ້ຳເທີນ ຈັດກອງປະຊຸມສະໄໝສາມັນຄັ້ງທີ 21 ຂອງຄະນະກຳມະການ ບໍລິຫານອຸທິຍານແຫ່ງຊາດນາກາຍນ້ຳເທີນ ເພື່ອລາຍງານການປະຕິບັດວຽກງານ ແລະ ປຶກສາຫາລື ຊຸກຍູ້ເຮັດວຽກງານການຄຸ້ມຄອງປົກປັກຮັກສາອຸທິຍານແຫ່ງຊາດນາກາຍນ້ຳເທີນ ໃຫ້ມີປະສິດທິພາບ ແລະ ສາມາດຈັດຕັ້ງປະຕິບັດໃຫ້ມີປະສິດທິຜົນ. ໃນກອງປະຊຸມໄດ້ຍົກໃຫ້ເຫັນຜົນງານອັນພົ້ນເດັ່ນ, ລວມທັງບັນດາຂໍ້ຄົງຄ້າງ, ປາກົດການຫຍໍ້ທໍ້ຕ່າງໆ ທີ່ເປັນສາເຫດເຮັດໃຫ້ຊັບພະຍາກອນປ່າໄມ້ ແລະ ທີ່ດິນປ່າໄມ້ໃນເຂດດັ່ງກ່າວຖືກບຸກລຸກ, ຈັບຈອງ ແລະ ທຳລາຍຢ່າງຕໍ່ເນື່ອງ, ພ້ອມທັງໄດ້ພ້ອມກັນປຶກສາຫາລືສົນທະນາປະກອບຄຳເຫັນຢ່າງສ້າງສັນ ແລະ ກົງໄປກົງມາ, ແນໃສ່ແກ້ໄຂບັນຫາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສະພາບປັດຈຸບັນ ເພື່ອເປັນແນວທາງໃນການດຳເນີນທິດທາງແຜນການ ແລະ ມາດຕະການແກ້ໄຂໃນຕໍ່ໜ້າ. ເຊິ່ງອຸທິຍານແຫ່ງຊາດນາກາຍນ້ຳເທີນມີເນື້ອທີ່ທັງໝົດ 427,770 ເຮັກຕາ, ກວມເອົາສອງແຂວງ ຄື ແຂວງຄຳມ່ວນ ແລະ ແຂວງບໍລິຄຳໄຊ, ມີປ່າໄມ້ປົກຫຸ້ມ 86 ສ່ວນຮ້ອຍ, ປະກອບມີສັດປ່າທັງໝົດຫ້າປະເພດ. ໃນນີ້ ປະເພດລ້ຽງລູກດ້ວຍນ້ຳນົມມີ 92 ຊະນິດພັນ, ປະເພດສັດເลื้ອຍຄານ 29 ຊະນິດພັນ, ເຄິ່ງບົກເຄິ່ງນ້ຳ 25 ຊະນິດພັນ, ນົກ 403 ຊະນິດພັນ ແລະ ປາ 69 ຊະນິດພັນ. ພ້ອມດຽວກັນນັ້ນກໍຍັງໄດ້ສະເໜີໃຫ້ອົງການປົກຄອງຂັ້ນທ້ອງຖິ່ນສືບຕໍ່ກວດກາ, ຕິດຕາມ ແລະ ຊຸກຍູ້ສະໜັບສະໜູນກອງຄຸ້ມຄອງອຸທິຍານແຫ່ງຊາດນາກາຍນ້ຳເທີນ ໃນການຈັດຕັ້ງປະຕິບັດວຽກງານຄຸ້ມຄອງປົກປັກຮັກສາຊັບພະຍາກອນທຳມະຊາດ, ຊີວະນານາພັນ ແລະ ການພັດທະນາປັບປຸງຊີວິດການເປັນຢູ່ ຄຽງຄູ່ກັບການອະນຸລັກ ແລະ ວຽກງານຕ່າງໆທີ່ກ່ຽວຂ້ອງໃຫ້ເປັນລະບົບ ແລະ ປົກປັກ ແລະ ປະຕິບັດ ເພື່ອສ້າງອຸທິຍານແຫ່ງຊາດດັ່ງກ່າວໃຫ້ເປັນຕົວແບບໃນການຄຸ້ມຄອງປົກປັກຮັກສາປ່າໄມ້ ແລະ ຊີວະນານາພັນຢ່າງມີປະສິດທິພາບ ແລະ ຕາມທິດສີຂຽວ ແລະ ພັດທະນາແບບຍືນຍົງ. ຍັງຄົງຢູ່ທາງແຂວງຄຳມ່ວນ, ມາເບິ່ງທີ່ວຽກງານສາທາລະນະສຸກ. ໂຮງໝໍສາກົນແຂວງຄຳມ່ວນຈະເປີດໃຫ້ບໍລິການໃນກາງເດືອນພຶດສະພາ 2025 ນີ້ ເພື່ອຮັບໃຊ້ສັງຄົມ. ທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຕິດຕາມຄວາມພ້ອມໃນດ້ານຕ່າງໆຂອງໂຮງໝໍສາກົນຄຳມ່ວນ ທີ່ຈະເປີດໃຫ້ບໍລິການໃນກາງເດືອນພຶດສະພາ 2025 ທີ່ຈະມາເຖິງນີ້. ໂຮງໝໍສາກົນຄຳມ່ວນຕັ້ງຢູ່ແຄມເສັ້ນທາງເລກທີ 13 ໃຕ້ ບ້ານສີວິໄລ ເມືອງທ່າແຂກ ແຂວງຄຳມ່ວນ. ເປັນອາຄານຫ້າຊັ້ນ. ປັດຈຸບັນໂຮງໝໍດັ່ງກ່າວມີຄວາມພ້ອມແລ້ວທີ່ຈະເປີດບໍລິການຮັບໃຊ້ສັງຄົມໃນການປິ່ນປົວສຸຂະພາບ ເປັນຕົ້ນ ຄວາມພ້ອມດ້ານອາຄານສະຖານທີ່, ຄວາມພ້ອມດ້ານອຸປະກອນການແພດທີ່ທັນສະໄໝ ແລະ ຄວາມພ້ອມທາງດ້ານບຸກຄະລາກອນ. ໃນໂອກາດນີ້ ທ່ານເຈົ້າແຂວງກໍໄດ້ມີຄຳເຫັນຊີ້ນຳໃນຫຼາຍບັນຫາໃຫ້ຜູ້ປະກອບການ ເປັນຕົ້ນ ໃຫ້ສ້າງສິ່ງອຳນວຍຄວາມສະດວກຕ່າງໆພາຍໃນໂຮງໝໍ ເພື່ອຮອງຮັບໃຫ້ແກ່ຜູ້ມາໃຊ້ບໍລິການ ກໍຄືພີ່ນ້ອງຄົນເຈັບທີ່ມາປິ່ນປົວສຸຂະພາບ. ບໍ່ວ່າຈະເປັນດ້ານນະໂຍບາຍ ແລະ ຄ່າບໍລິການຕ່າງໆ ໃຫ້ມີຄວາມເໝາະສົມ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ເຊັ່ນ ຜົນປະໂຫຍດຕໍ່ຜູ້ໃຫ້ບໍລິການ, ຜູ້ມາໃຊ້ບໍລິການ, ຜົນປະໂຫຍດລວມຂອງລັດ. ພ້ອມນັ້ນຍັງໄດ້ສະເໜີໃຫ້ປັບປຸງຕື່ມກ່ຽວກັບລະບົບຄວາມປອດໄພພາຍໃນອາຄານ, ລວມທັງດ້ານພື້ນຖານວັດຖຸເຕັກນິກ, ຕະຫຼອດຮອດຊ່ຽວຊານວິຊາການປິ່ນປົວ ເພື່ອແນໃສ່ເຮັດໃຫ້ການບໍລິການມີປະສິດທິພາບ ແລະ ປະສິດທິຜົນທີ່ດີ ໃຫ້ຄຽງຄູ່ກັບເງື່ອນໄຂມາດຕະຖານຕາມທີ່ກະຊວງສາທາລະນະສຸກໄດ້ກຳນົດໄວ້. ອັນນີ້ກໍເປັນອີກສະຖານທີ່ໜຶ່ງທີ່ຈະກຽມພ້ອມເປີດໃຫ້ບໍລິການ ເຈົ້າ ເພື່ອເປັນອີກທາງເລືອກໜຶ່ງໃນການຮັກສາສຸຂະພາບຂອງປະຊາຊົນພາຍໃນທ້ອງຖິ່ນ. ເຈົ້າ ຖືວ່າເປັນຂ່າວດີໜຶ່ງຂອງແຂວງຄຳມ່ວນ. ເຈົ້າ ມາທີ່ຂ່າວຊ່ວຍເຫຼືອສັງຄົມ. ໂຄງການຊ່ວຍເຫຼືອກັນແບ່ງປັນສຸກ ມອບອຸປະກອນການສຶກສາໃຫ້ໂຮງຮຽນບ້ານນາໂພ ເມືອງປາກລາຍ ແຂວງໄຊຍະບູລີ. ໂຄງການຊ່ວຍເຫຼືອກັນແບ່ງປັນສຸກ ນຳໂດຍພະອາຈານ ບຸນຕັ້ງ ເທືອງປະທຸມມາ ເຈົ້າອະທິການວັດຕານວິໄຊ, ພະອາຈານ ພົມສະຫວັນ ໄຊຍະລາດ ເຈົ້າອະທິການວັດສ້າງຄູສຸຂາລາມ, ພະອາຈານມະຫາສົມປອນ ສີປະເສີດ ເຈົ້າອະທິການວັດຜາຂາວ ພ້ອມທັງພຸດທະສາສະນິກະຊົນ ໄດ້ມອບອຸປະກອນການສຶກສາປະກອບມີຄອມພິວເຕີໜຶ່ງເຄື່ອງ, ປຣິນເຕີສອງເຄື່ອງ, ພັດລົມ 16 ໜ່ວຍ, ປຶ້ມບັນທຶກ, ປຶ້ມຂຽນ ແລະ ບິກຢ່າງລະ 800 ອັນ, ລວມມູນຄ່າທັງໝົດ 30 ລ້ານກວ່າກີບ ໃຫ້ໂຮງຮຽນບ້ານນາໂພ ເມືອງປາກລາຍ ແຂວງໄຊຍະບູລີ, ເຊິ່ງໄດ້ມອບກັນໃນວັນທີ 10 ພຶດສະພາ 2025 ໂດຍມີທ່ານ ທິດເຕັມ ແສງຈະເລີນ ນາຍບ້ານນາໂພ, ມີຄະນະອຳນວຍການ ແລະ ຄູອາຈານພາຍໃນໂຮງຮຽນເຂົ້າຮ່ວມ. ພ້ອມດຽວກັນນັ້ນ, ບັນດາຄະນະທີ່ເດີນທາງຮ່ວມກໍໄດ້ມອບປັດໄຈເປັນຈຳນວນ 3 ລ້ານກີບ ເພື່ອສົມທົບໃຫ້ແກ່ໂຮງຮຽນບ້ານນາໂພ ເມືອງປາກລາຍ ແຂວງໄຊຍະບູລີ. ໄປເບິ່ງທາງຂ່າວຈາກທາງທ້ອງຖິ່ນ. ທຳອິດນີ້ໄປຕິດຕາມທີ່ກອງປະຊຸມຍົກລະດັບຄຸນນະພາບການບໍລິການໃຫ້ແກ່ພາກທຸລະກິດດ້ານການທ່ອງທ່ຽວຂອງເມືອງທ່າແຕງ ແຂວງເຊກອງ. ໂດຍການເປັນປະທານຂອງທ່ານນາງ ມາໄລທອງ ວົງນາດ ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງ, ເປັນກຽດເຂົ້າຮ່ວມຂອງທ່ານ ສົມພອນ ສີລາສັກ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງເຊກອງ, ມີພະນັກງານກ່ຽວຂ້ອງຂັ້ນແຂວງຂັ້ນເມືອງ ພ້ອມດ້ວຍບັນດາພາກທຸລະກິດດ້ານການທ່ອງທ່ຽວພາຍໃນເມືອງທ່າແຕງເຂົ້າຮ່ວມ. ທ່ານນາງ ເຄືອຄຳ ສິງສັກສິດ ຮອງຫົວໜ້າຂະແໜງທ່ອງທ່ຽວ ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງເຊກອງ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ສະບັບເລກທີ 985/ຖວທ ວ່າດ້ວຍສະຖານທີ່ພັກແຮມ, ຂໍ້ຕົກລົງວ່າດ້ວຍຮ້ານອາຫານ, ເຊິ່ງທ່ານໄດ້ຍົກໃຫ້ເຫັນບາງມາດຕາ ໃຫ້ບັນດາຜູ້ປະກອບການດ້ານທຸລະກິດການທ່ອງທ່ຽວຮັບຮູ້ເຂົ້າໃຈຢ່າງຈະແຈ້ງ. ໂດຍຂໍ້ຕົກລົງດັ່ງກ່າວແມ່ນໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການສົ່ງເສີມ ແລະ ການຄຸ້ມຄອງສະຖານທີ່ພັກແຮມ, ຮ້ານອາຫານ ໃຫ້ມີຄວາມເປັນລະບຽບຮຽບຮ້ອຍ, ສະຫງົບປອດໄພ, ມີຄວາມສະດວກ, ວ່ອງໄວ, ໂປ່ງໃສ, ຍຸຕິທຳ, ຖືກຕ້ອງ, ມີຄຸນນະພາບ, ມີມາດຕະຖານ ເພື່ອປົກປ້ອງສິດຜົນປະໂຫຍດຂອງບຸກຄົນ, ນິຕິບຸກຄົນ, ແນໃສ່ດຶງດູດນັກທ່ອງທ່ຽວ, ນັກລົງທຶນ, ສົ່ງເສີມການຜະລິດພາຍໃນ, ເຊື່ອມໂຍງກັບພາກພື້ນ ແລະ ສາກົນ, ສ້າງລາຍຮັບ, ສ້າງວຽກເຮັດງານທຳ, ກະຈາຍລາຍຮັບສູ່ສັງຄົມ, ປະກອບສ່ວນພັດທະນາປະເທດຊາດໃຫ້ຂະຫຍາຍຕົວຕາມທິດສີຂຽວ ແລະ ຍືນຍົງ. ຈາກນັ້ນ, ຜູ້ປະກອບການດ້ານທຸລະກິດ ແລະ ປະທານກອງປະຊຸມ ກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນຢ່າງພາວະວິໄສ ເພື່ອເຮັດໃຫ້ວຽກງານການທ່ອງທ່ຽວໃຫ້ມີການພັດທະນາດີຂຶ້ນຢ່າງບໍ່ຢຸດຢັ້ງ. ນອກນັ້ນ, ສອງພາກສ່ວນຂັ້ນແຂວງ ແລະ ເມືອງ ຍັງໄດ້ແລກປ່ຽນບົດຮຽນດ້ານວິຊາການ ເພື່ອຮັບຟັງການລາຍງານໂດຍຫຍໍ້ຂອງເມືອງ ແລະ ແຂວງ ທີ່ໄດ້ປະຕິບັດໃນໄລຍະ 1 ປີຜ່ານມາ, ເຫັນວ່າມີຂໍ້ສະດວກ, ຂໍ້ຫຍຸ້ງຍາກທີ່ຈະຕ້ອງໄດ້ສືບຕໍ່ແກ້ໄຂຮ່ວມກັນ, ໂດຍສະເພາະການເກັບກຳສະຖິຕິ, ການໂຄສະນາ ແລະ ອື່ນໆ ເພື່ອເນັ້ນໃສ່ໃຫ້ຜູ້ປະກອບການດ້ານທຸລະກິດການບໍລິການ, ໂຮງແຮມ, ເຮືອນພັກ, ຮ້ານອາຫານ ແລະ ຜູ້ນຳທ່ຽວ ແນໃສ່ຍົກລະດັບຄວາມຮູ້ຄວາມສາມາດໃຫ້ແກ່ຜູ້ປະກອບການທຸລະກິດເຂົ້າໃຈຕໍ່ການບໍລິການສະຖານທີ່ທ່ອງທ່ຽວຂອງຕົນ. ໂດຍສະເພາະແມ່ນການບໍລິການທີ່ດີ, ການຮັບແຂກທີ່ດີ ກໍຄືການເປັນເຈົ້າພາບທີ່ດີໃນການຕ້ອນຮັບແຂກພາຍໃນ ແລະ ຕ່າງປະເທດທີ່ເຂົ້າມາທ່ອງທ່ຽວ, ເພື່ອຮັບປະກັນຄຸນນະພາບດ້ານການບໍລິການ, ແນໃສ່ດຶງດູດເອົານັກທ່ອງທ່ຽວໃຫ້ເຂົ້າມາທ່ຽວເມືອງທ່າແຕງໃຫ້ນັບມື້ນັບຫຼາຍຂຶ້ນ. ເພາະວ່າຄວາມປະທັບໃຈຂອງລູກຄ້າແມ່ນເປັນໝາກຫົວໃຈຫຼັກຂອງການບໍລິການຂອງບັນດາໂຮງແຮມ, ເຮືອນພັກ, ຮ້ານອາຫານ ເພື່ອດຶງດູດເອົານັກທ່ອງທ່ຽວຢາກມາທ່ຽວເມືອງທ່າແຕງ ກໍຄືແຂວງເຊກອງໃນຕໍ່ໜ້າ. ໜ່ວຍພັກຮາກຖານ ຄະນະກວດກາແຂວງສາລະວັນ ສຳເລັດກອງປະຊຸມໃຫຍ່ສະມາຊິກພັກຄັ້ງທີ 8. ສະຫາຍ ພະນົມພອນ ສີວິໄສ ຄະນະພັກຮາກຖານ ຄະນະກວດກາແຂວງສາລະວັນ ໄດ້ຜ່ານຮ່າງລາຍງານການເມືອງຂອງໜ່ວຍພັກຮາກຖານຄະນະກວດກາແຂວງ ໃນໄລຍະ 5 ປີ 2019 ຫາ 2024 ຜ່ານມາ, ຄະນະໜ່ວຍພັກໄດ້ຖືເອົາວຽກງານການເມືອງເປັນວຽກງານແຖວໜ້າ ແລະ ເປັນກົກແຫ່ງການນຳພາ, ເອົາໃຈໃສ່ຄົ້ນຄວ້າຮ່ຳຮຽນເຊື່ອມຊຶມເອົາເອກະສານທີ່ສຳຄັນຕ່າງໆຂອງພັກຂອງຊາດ, ຖືເອົາການສຶກສາອົບຮົມການເມືອງແນວຄິດເປັນໜ້າທີ່ສຳຄັນພື້ນຖານ ແລະ ດຳເນີນຫຼາຍເນື້ອໃນ, ຮູບການ ແລະ ວິທີການທີ່ສອດຄ່ອງກັບສະພາບການໃໝ່, ຍຶດໝັ້ນການປະຕິບັດເຂັ້ມງວດຕາມຫ້າຫຼັກການສາມທິດນຳ ແລະ ຄຳສັ່ງຂອງກົມການເມືອງສູນກາງພັກ ໃນການກໍ່ສ້າງປັບປຸງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ປັບປຸງແບບແຜນການນຳພາ, ວິທີເຮັດວຽກ ຕາມຫຼັກການລວມສູນປະຊາທິປະໄຕນຳພາເປັນໝູ່ຄະນະ, ມີການແປງງານ, ແບ່ງຄວາມຮັບຜິດຊອບຂອງບຸກຄົນຄະນະພັກ, ວຽກງານວິຊາສະເພາະ, ໄດ້ຕິດຕາມກວດກາ ແລະ ເກັບກຳຂໍ້ມູນການຈັດຕັ້ງພັກ, ສະມາຊິກພັກໃນທົ່ວແຂວງ, ມີໜຶ່ງອົງຄະນະພັກແຂວງ, ແປດອົງຄະນະພັກເມືອງ, ສອງອົງຄະນະພັກກຳລັງປະກອບອາວຸດປ້ອງກັນຊາດ, ປ້ອງກັນຄວາມສະຫງົບ, ມີ 54 ຄະນະພັກຮາກຖານ, ມີ 1000 ກວ່າໜ່ວຍພັກ, ມີສະມາຊິກພັກທັງໝົດ 16,846 ສະຫາຍ, ຍິງ 4000 ກວ່າສະຫາຍ, ສະມາຊິກພັກສຳຮອງ 1000 ກວ່າສະຫາຍ, ຈັດປະເພດໜ່ວຍພັກແຂງ 4000 ກວ່າເທື່ອໜ່ວຍພັກ, ປະເພດກາງ 930 ເທື່ອໜ່ວຍພັກ, ຕິດຕາມຊຸກຍູ້ການດຳເນີນຊີວິດການເມືອງທ້າຍສະໄໝ, ຮັບໃຊ້ກອງປະຊຸມໃຫຍ່ສາມຂັ້ນຂອງພັກ, ການເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນ ໄດ້ທັງໝົດ 3484 ເທື່ອໜ່ວຍ, ພ້ອມທັງຕິດຕາມເປົ້າໝາຍທີ່ຈະຂະຫຍາຍເຂົ້າເປັນສະມາຊິກພັກທັງໝົດ 2973 ສະຫາຍ ແລະ ສະມາຊິກພັກສົມບູນຜູ້ດີເດັ່ນໄດ້ຮັບບັດ 12,000 ກວ່າສະຫາຍ. ເປົ້າໝາຍສ້າງແຜນກຳນົດພະນັກງານຂັ້ນແຂວງຄຸ້ມຄອງທັງໝົດ 41 ພາກສ່ວນ ແລະ ວຽກງານອົງການຈັດຕັ້ງມະຫາຊົນ ຄະນະໜ່ວຍພັກໄດ້ເອົາໃຈໃສ່ຊີ້ນຳນຳພາ ແລະ ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແຕ່ລະອົງການໄດ້ເຄື່ອນໄຫວວຽກງານຕາມພາລະບົດບາດ, ຂອບເຂດສິດ ແລະ ໜ້າທີ່ ໃນການຊຸກຍູ້ບຸກບືນການຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນຂອງຕົນຢ່າງເປັນຂະບວນຕໍ່ເນື່ອງ. ໜ່ວຍຮາກຖານຊາວໜຸ່ມສີບຸກ ໄດ້ຮັບ 5 ປີຕໍ່ເນື່ອງ ແລະ ໄດ້ຮັບທຸງໄຊນຳໜ້າຄັ້ງທີສອງຕໍ່ເນື່ອງ. ກຳມະບານຮາກຖານຫ້າເປັນເຈົ້າ ໄດ້ຮັບ 5 ປີຕໍ່ເນື່ອງ ແລະ ໄດ້ຮັບທຸງໄຊນຳໜ້າຄັ້ງທີສອງຕໍ່ເນື່ອງ ແລະ ວຽກງານອື່ນໆກໍໄດ້ຮັບການຈັດຕັ້ງປະຕິບັດຢ່າງມີຜົນສຳເລັດ. ຈາກນັ້ນກໍໄດ້ຜ່ານແຜນພັດທະນາວຽກງານກວດກາ, ບົດສຳຫຼວດການນຳພາລວມ, ກ່າວລາໜ້າທີ່, ຜ່ານມາດຖານເງື່ອນໄຂຜູ້ສະໝັກເລືອກຕັ້ງຊຸດໃໝ່, ເຊິ່ງມີຜູ້ສະໝັກເຈັດສະຫາຍ ເລືອກເອົາຫ້າສະຫາຍ ຜ່ານການປ່ອນບັດເລືອກຕັ້ງ ແລະ ກອງປະຊຸມຄັ້ງປະຖົມມະລຶກ ໄດ້ເຫັນດີເລືອກເອົາສະຫາຍ ສົມສັກ ທົງຄຳຫານ ເປັນເລຂາໜ່ວຍພັກຮາກຖານ, ສະຫາຍ ແສງທອງ ສີອ່ອນສາ ເປັນຮອງເລຂາ, ສະຫາຍ ນາງ ແສງອະລຸນ ຈັນທະລາດ, ສະຫາຍ ພະນົມພອນ ສີວິໄສ ແລະ ສະຫາຍ ຈອມຈັນ ພົມມະວົງ ເປັນຄະນະໜ່ວຍພັກ ແລະ ເລືອກເອົາສະຫາຍ ນາງ ແສງອະລຸນ ຈັນທະລາດ ເປັນປະທານກວດກາ, ສະຫາຍ ສຸກສາຄອນ ຮຸ່ງເຮືອງ ເປັນຮອງປະທານກວດກາ ເພື່ອສືບຕໍ່ຊີ້ນຳນຳພາວຽກງານໃນຕໍ່ໜ້າໃຫ້ມີຜົນສຳເລັດຍິ່ງໃຫຍ່ກວ່າເກົ່າ. ໄດ້ມີພິທີມອບຮັບພາຫະນະປະເພດລົດຈັກຈຳນວນ 11 ຄັນ ໃຫ້ແກ່ສະຫະພັນແມ່ຍິງແຂວງຄຳມ່ວນ ແລະ ສະຫະພັນແມ່ຍິງໃນ 10 ຕົວເມືອງ. ພິທີມອບຮັບພາຫະນະຮັບໃຊ້ປະເພດລົດຈັກຍີ່ຫໍ້ຮອນດາເວບ ຈຳນວນ 11 ຄັນ, ລວມມູນຄ່າ 385 ລ້ານກີບ ໃຫ້ສະຫະພັນແມ່ຍິງແຂວງ ແລະ ສະຫະພັນແມ່ຍິງ 10 ຕົວເມືອງ ໄດ້ຈັດຂຶ້ນໃນຕອນແລງຂອງວັນທີ 8 ພຶດສະພາ 2025 ທີ່ຫ້ອງວ່າການແຂວງຄຳມ່ວນ ໂດຍການເປັນກຽດມອບຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງແຂວງຄຳມ່ວນ ແລະ ຮັບໂດຍປະທານຄະນະບໍລິຫານງານສະຫະພັນແມ່ຍິງແຂວງ ແລະ ປະທານຄະນະບໍລິຫານງານສະຫະພັນແມ່ຍິງ 10 ຕົວເມືອງ ໂດຍການເຂົ້າຮ່ວມເປັນສັກຂີພະຍານຂອງທ່ານນາງ ສິລິກິດ ບຸບຜາ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ແລະ ຕາງໜ້າພະແນກການ, ຂະແໜງການທີ່ກ່ຽວຂ້ອງຂັ້ນແຂວງເຂົ້າຮ່ວມ. ຈຸດປະສົງເພື່ອຮັບໃຊ້ວຽກງານບໍລິຫານທາງລັດຖະການຂອງສະຫະພັນແມ່ຍິງໃຫ້ມີຄວາມສະດວກສະບາຍ, ໂດຍສະເພາະບັນດາຫ້ອງການສະຫະພັນແມ່ຍິງຂັ້ນເມືອງ ເພື່ອນຳໃຊ້ພາຫະນະດັ່ງກ່າວເຂົ້າໃນການເຄື່ອນໄຫວວຽກງານຕ່າງໆ ໃຫ້ມີຄວາມວ່ອງໄວຂຶ້ນຕື່ມ. ເມືອງວຽງຄຳ ແຂວງຫຼວງພະບາງ ສະຫຼຸບວຽກງານຕອບໂຕ້ໄພພິບັດ ແລະ ວາງທິດທາງແຜນການໃນຕໍ່ໜ້າ. ໂດຍການເປັນປະທານຮ່ວມຂອງທ່ານ ຄຳສິງ ສຸດທິດາ ຮອງເລຂາພັກເມືອງ ຮັກສາການເຈົ້າເມືອງ, ທ່ານ ສົມບູນ ພົມມະປັນຍາ ຮອງຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງຫຼວງພະບາງ, ທ່ານນາງ ບົວໄລ ແພງສະຫວັນ ຮອງເຈົ້າເມືອງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ມີຄະນະປະຈຳ, ກຳມະການພັກ, ຫົວໜ້າ, ຮອງຫົວໜ້າຫ້ອງການ, ກົມກອງ, ຄະນະກຳມະການຄຸ້ມຄອງໄພພິບັດຂອງເມືອງ, ຕະຫຼອດຮອດອົງການປົກຄອງບ້ານອ້ອມຂ້າງເມືອງເຂົ້າຮ່ວມ. ກອງປະຊຸມຮັບຟັງການຜ່ານຂໍ້ຕົກລົງຂອງທ່ານເຈົ້າເມືອງ ວ່າດ້ວຍການແຕ່ງຕັ້ງຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ຮັບຟັງບົດສະຫຼຸບຕີລາຄາການແກ້ໄຂບັນຫາໄພພິບັດນ້ຳຖ້ວມຢູ່ກຸ່ມເມືອງມ້ວຍ ແລະ ກຸ່ມສົບເຮືອງທີ່ເກີດຂຶ້ນໃນຄ່າງວັນທີ 24 ຫາ 25 ກໍລະກົດ 2024 ທີ່ຜ່ານມາ ແລະ ທິດທາງແຜນການໃນຕໍ່ໜ້າວ່າ ໄພພິບັດທີ່ເກີດຂຶ້ນໃນຄັ້ງນີ້ໄດ້ສ້າງຜົນເສຍຫາຍຕໍ່ປະຊາຊົນຈຳນວນ 13 ບ້ານ, ມີ 531 ຄອບຄົວ, ພົນລະເມືອງ 3,000 ກວ່າຄົນ, ຍິງ 1,400 ກວ່າຄົນ, ທີ່ຢູ່ອາໄສເສຍຫາຍ 249 ຄອບຄົວ, ເນື້ອທີ່ຜະລິດ 300 ກວ່າເຮັກຕາ, ສັດລ້ຽງ 4,000 ກວ່າໂຕ ແລະ ອື່ນໆ. ລວມມູນຄ່າເສຍຫາຍທັງໝົດ 72 ຕື້ກວ່າກີບ. ຮັບຟັງບົດລາຍງານການຊ່ວຍເຫຼືອເຄື່ອງອຸປະໂພກບໍລິໂພກ ແລະ ເງິນສົດຂອງຫຼາຍພາກສ່ວນໃນສັງຄົມ ເປັນຕົ້ນ ການຊ່ວຍເຫຼືອຈາກອົງການຈັດຕັ້ງພາກລັດ, ອົງການຊ່ວຍເຫຼືອສາກົນ, ບໍລິສັດເອກະຊົນ, ບຸກຄົນ, ນິຕິບຸກຄົນ, ອົງການພຸດທະສາສະໜາ ແລະ ພາກສ່ວນຕ່າງໆໃນສັງຄົມ, ລວມທັງພາຍໃນ ແລະ ຕ່າງປະເທດ ເຂົ້າມາຊ່ວຍເຫຼືອຈຳນວນ 129 ພາກສ່ວນ, ລວມເງິນສົດ 464 ລ້ານກວ່າກີບ, ເຂົ້າສານ 53.1 ໂຕນ, ມູນຄ່າ 989 ລ້ານກວ່າກີບ, ສັງກະສີ 2,240 ແຜ່ນ, ມູນຄ່າ 83 ລ້ານກວ່າກີບ ແລະ ເຄື່ອງອຸປະໂພກບໍລິໂພກລວມມູນຄ່າ 6 ຕື້ 420 ລ້ານກວ່າກີບ. ສ່ວນທິດທາງແຜນການໃນຕໍ່ໜ້າຈະສືບຕໍ່ຄົ້ນຄວ້ານະໂຍບາຍຕາມດຳລັດ 169/ລບ ໃຫ້ຄອບຄົວທີ່ຖືກຜົນກະທົບ ແລະ ທຸກຍາກ ສືບຕໍ່ຄົ້ນຄວ້ານຳສະເໜີພາກສ່ວນກ່ຽວຂ້ອງສ້ອມແປງພື້ນຖານໂຄງລ່າງທີ່ຖືກຜົນກະທົບ ເປັນຕົ້ນ ເສັ້ນທາງຫຼວງແຫ່ງຊາດເລກທີ 1 ເຊ ແຕ່ບ້ານດອນແກ້ວ ຫາບ້ານເມືອງມ້ວຍ, ສ້ອມແປງລະບົບນ້ຳລິນ 12 ບ້ານ, ວິດຖ່າຍຫົກບ້ານ, ຊົນລະປະທານສີ່ແຫ່ງຂອງເມືອງ 1,200 ກວ່າແມັດ. ໂອກາດດຽວກັນ, ຜູ້ແທນເຂົ້າຮ່ວມກອງປະຊຸມໄດ້ປະກອບຄຳເຫັນເພື່ອເປັນແນວທາງໃນການຈັດຕັ້ງປະຕິບັດວຽກງານດັ່ງກ່າວໃຫ້ໄດ້ຮັບຜົນດີ. ຈາກນັ້ນ, ທ່ານ ຄຳສິງ ສຸດທິດາ ຮັກສາການເຈົ້າເມືອງ ໄດ້ມີຄຳເຫັນຊີ້ນຳຕໍ່ກອງປະຊຸມຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ ຂ່າວເຊົ້າລຸ້ນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ໂຄສົກທັງສອງ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ສະບາຍດີ. ສະບາຍດີ.